ສະບາຍດີ ພາບບັນຍາກາດທີ່ຫ້ວຍນານ້ອຍເດີ ກ້ອງແກ້ວລົມ ພີ່ນ້ອງ FC. ບັນຍາກາດທີ່ນີ້ຈະມີບໍ່ແຮ່ ບໍ່ເງິນ ບໍ່ທອງຫຼາຍເນາະ, ຈະມີບໍ່ຄຳ ແລະ ມີບໍ່ແຮ່ຫາຍາກເດີພີ່ນ້ອງ. ດຽວນີ້ກຳລັງເປັນສາວງາມ ຜູ້ບ່າວຈີນກຳລັງຕິດອົກຕິດໃຈເດ້ ແຖວນີ້ກໍໄດ້. ພຸ້ນ ຮ່ອງຫ້ວຍເລິກລົງລຸ່ມພຸ້ນແຫຼະ ພີ່ນ້ອງ FC. ຄັກຫຼາຍເດ້. ອັນນັ້ນຈະເປັນທົ່ງນາເດີ ທົ່ງນາ ທົ່ງນາຫ້ວຍນານ້ອຍເນາະ ນັ້ນເນາະ ພີ່ນ້ອງ. ພຸ້ນ ໂອ້ ບັນຍາກາດບໍ່ທຳມະດາເດ້. ນີ້ເປັນທົ່ງນານ້ອຍອັນນັ້ນນະ. ຜູ້ບ່າວຈີນນີ້ກຳລັງຫອມເດີ ມີບໍ່ແຮ່ ບໍ່ເງິນ ບໍ່ທອງຢູ່ແຖວນີ້ ແຮ່ຫາຍາກເນາະ ກຳລັງເນື້ອຫອມຢູ່. ອັນນັ້ນຈະເປັນພຽງເໝືອຍເກົ່າເດີ ພຽງເໝືອຍເກົ່າ ພຸ້ນແຫຼະ ຈອມສອງຈອມພຸ້ນແຫຼະພີ່ນ້ອງ ພຸ້ນ. ຖ້າວ່າເຂົາມາຂຸດຄົ້ນແຖວນີ້ເນາະ ທົ່ງນາວາທາງປະຊາຊົນອາດຈະມີຜົນກະທົບເນາະ ຈະລົງຮອດພຸ້ນແຫຼະ ຮອດຫ້ວຍຄໍ້ພຸ້ນແຫຼະພີ່ນ້ອງ. ເດ້ ອັນນີ້ເປັນຜາທຳມະຊາດເນາະ. ໂອ້ ໝາກຫີນແຖວນີ້ບໍ່ທຳມະດາເດ້ນີ້ພີ່ນ້ອງ. ບັນຍາກາດທີ່ກ້ອງແກ້ວລົມເດີ ພຸ້ນ. ອັນນັ້ນເປັນບ່ອນລ້ຽງສັດເນາະ. ຜູ້ໃດເຫັນແລ້ວກົດໄລກົດແຊໃຫ້ເດີ FC ເດີ. ກຳລັງເນື້ອຫອມແລ້ວຢູ່ບ່ອນນີ້ນະ. ປ່າໄມ້ນີ້ເຫຼືອທີ່ໄຟໄໝ້ເນາະ. ອັນນີ້ແມ່ນປ່າເດີມໂຕນີ້ ແຕ່ວ່າມັນກະຊຸດໂຊມຫຼາຍແລ້ວພີ່ນ້ອງ. ບາງບ່ອນກະໄຟໄໝ້ ຄົນຖາງປ່າເຮັດໄຮ່. ເສຍດາຍເດ້ທຳມະຊາດພີ່ນ້ອງເອີຍ ຫາຫຍັງປຽບປານບໍ່ໄດ້ເນາະ. ເພາະວ່າເຮົາທຳລາຍປ່າໄມ້ ຍ້ອນຄວາມກິເລດຕັນຫາແຫຼະພີ່ນ້ອງເອີຍ. ຄົນເຮົານີ້ແມ່ນແທ້ຢູ່ພໍພຽງກະດີ ມີກິນມີໃຊ້ແລ້ວຢາກຮັ່ງຢາກມີ ພັດອາຄາດບາດໝາງຕໍ່ຜູ້ນັ້ນຜູ້ນີ້ ໄດ້ຂຸດຄົ້ນຖາງປ່າເຮັດໄຮ່ ເອົາຊັບໃນດິນສິນໃນນ້ຳອອກມາຜະລິດເປັນອາຫານ ກະເປັນ ຜະລິດເປັນລະເບີດ ເຮັດສົງຄາມຈັ່ງຊີ້ແຫຼະພີ່ນ້ອງ ທຳລາຍທຳມະຊາດຫັ້ນນາ. ກະຖືວ່າເຮັດໃຫ້ປ່າໄມ້ແຖວນີ້ ຫຼືພື້ນແຜ່ນດິນລາວນີ້ຊຸດໂຊມລົງໄປເນາະ ພີ່ນ້ອງ FC.